ກະຊວງສະເໜີມາກ່ຽວກັບເລື່ອງການເລື່ອນເວລາເລື່ອງການອະນຸມັດໂຄງການ ຫຼືວ່າເດືອນ 10 ບໍ ອັນນັ້ນຂ້າພະເຈົ້າຄິດວ່າໃນນາມເປັນຄົນທີ່ເຮັດຂົວເຮັດທາງມາກ່ອນນີ້ກໍເຫັນດີນະ ເພາະວ່າມັນລະດູການຜະລິດ ລະດູການເຮັດວຽກແລະ ເດືອນ 10 ນັ້ນກໍ ສະນັ້ນນີ້ ຄັນຖ້າວ່າໄປເດືອນ 1 ເດືອນ 2 ຊ້າກາຍເນາະ ເພາະວ່າອີງໃສ່ລະດູຝົນບ້ານເຮົາກໍເຮັດວຽກໄດ້ແຕ່ 2-3 ເດືອນ. ການຄຸ້ມຄອງຄຸນນະພາບບໍ່ດີ ອັນນີ້ກໍເຮັດໃຫ້ການຄຸ້ມຄອງເຮົາກໍຍາກ. ດຽວນີ້ເສັ້ນທາງແຕ່ເໜືອເຖິງໃຕ້ກໍຄືເຮົາເຫັນຫັ້ນແຫຼະ ບັນຫານີ້ຍ້ອນການຄຸ້ມຄອງຫຼັງການກໍ່ສ້າງ ແລະ ການສ້ອມແປງ ການຄຸ້ມຄອງຫຼັງ ອັນນີ້ນີ້ເຮົາເຮັດບໍ່ທັນດີນີ້ ມັນກໍເປັນບັນຫາ. ລະປົກກະຕິ ຄັນເຮັດ BOT ເສັ້ນທາງ ຫຼືວ່າເຮັດທາງດ່ວນຕ່າງໆເນາະ ຢູ່ໃນນະໂຍບາຍສົ່ງເສີມເຮົາກໍໄດ້ກຳນົດວ່າເປັນຂະແໜງບຸລິມະສິດທີ່ໃຫ້ນະໂຍບາຍຢູ່ແລ້ວ. ແຕ່ວ່າການບູລະນະສ້ອມແປງເສັ້ນທາງຫຼວງຫຍັງຕ່າງໆນີ້ນະ ມັນພັດບໍ່ໄດ້ຢູ່ໃນເງື່ອນໄຂຕົວນັ້ນເນາະ. ລະຄວາມຈິງກົດໝາຍເຮົາມັນກໍໄປບໍ່ທັນເນາະ ບໍ່ທັນ. ລະສິ່ງທີ່ເຮົາຢາກໄດ້ພັດແມ່ນເສັ້ນທາງ ລະກໍແມ່ນເສັ້ນທາງທີ່ລັດເຮົາເອງມີຢູ່ແລ້ວ ແຕ່ບໍ່ສາມາດໄປສ້ອມແປງເນາະ. ສະນັ້ນຂ້າພະເຈົ້າຄິດວ່ານະໂຍບາຍຕົວນີ້ກໍອາດຈະມາຕອບໂຈດ ລະຕໍ່ໜ້າເຮົາກໍອາດຈະໄປເບິ່ງຕື່ມເນາະ ຄັນວ່າປະຕິບັດປະສົບຜົນສຳເລັດ. ໃຫ້ເອກະຊົນໄປຄ້ຳປະກັນມາ ເອົາເງິນມາສ້າງທາງ ແຕ່ສຸດທ້າຍມາແລ້ວແມ່ນມັນເປັນໜີ້ສິນພາລະທີ່ໜັກໜ່ວງ. ພວກເຮົານັ່ງຢູ່ນີ້ນີ້ກໍບໍ່ພໍເທົ່າໃດປີແລ້ວ ຊິບຳນານນີ້ນະ ແຕ່ວ່າມັນຊິເປັນເຊືອກທີ່ຜູກຄໍໃຫ້ແກ່ລູກຫຼານພວກເຮົາເດ້ ສ້າງພາລະໃຫ້ລູກຫຼານພວກເຮົາຊິແກະ. ສະນັ້ນນີ້ຂໍໃຫ້ຄົ້ນຄວ້າຢ່າງເລິກເຊິ່ງ ມອງການໄກໜ້ອຍໜຶ່ງ ເພື່ອບໍ່ໃຫ້ສ້າງພາລະໃຫ້ແກ່ປະເທດຊາດ ແລະ ບ້ານເມືອງຂອງພວກເຮົານີ້. ຂ້າພະເຈົ້າຢາກຂໍມີບາງ ສ່ວນມາຫາຫຼຸດຜ່ອນພາສີອາກອນນຳເຂົ້າວັດສະດຸກໍ່ສ້າງ ຫຼື ກົນຈັກນີ້ກໍໃຫ້ເບິ່ງ. ພວກເຮົາກໍເຄີຍຂະນະໂຍບາຍທາງເລກ 20 ທາງອັນນີ້ກໍນຳນະໂຍບາຍນຳເຂົ້າເດ້. ຫຼຸດຜ່ອນນ້ຳມັນເຊື້ອໄຟກໍໃຫ້ນະໂຍບາຍເອົານຳເຂົ້າ ແຕ່ວ່າມັນການຄຸ້ມຄອງ ການຊີ້ນຳ ການຈັດຕັ້ງປະຕິບັດຕົວຈິງນີ້ ມັນເອີ້ນວ່າມັນເປັນຊິກແຊັກ ຊິກແຊັກ ຈົນວ່າມີບັນຫາໂຄງການ ມັນເກີດຄວາມຫຍຸ້ງຍາກໃນໄລຍະອະດີດຜ່ານມານະ. ແຕ່ວ່າຕໍ່ໄປບໍ່ໃຫ້ເປັນອີກ ເພາະເຮົາຫັນເຂົ້າສູ່ກົດໝາຍແລ້ວເດ.